ພີ້ ຫ້ອງເຄື່ອງຢູ່ພີ້. ໄດ້ປາໄດ້ຫຼາຍເຕີບບໍ່? ຫຼາຍ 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 ຫຼາຍເນາະ. ຝົນຕົກແລ້ວ. ໂອ້ຍ ເງົາໄຜ່ພໍນີ້. ເຂົ້າກຳລັງງາມ ດອນເຂົ້ານາແຊງເພິ່ນນີ້ນະ. ມືດຝົນມາແລ້ວພີ່ນ້ອງ. ໂອ້ ປາຂີ້ເພີຍແລ້ວແນວມັນຄັກເນາະ. ໄດ້ຈັກ 10 ໂຕນີ້ກໍຄອບຄົວນ້ອຍກໍລາບໄດ້ແລ້ວ. ສ່ວນມາກແລ້ວແມ່ນເດືອນ 4 ເດືອນ 5 ເນາະ ຫວ່າງນີ້ເພິ່ນລົງພີ່ນ້ອງ. ເຫັນແໜຫຼາຍແລ້ວຫອບຂຶ້ນເລີຍ ອຸ້ມຂຶ້ນເລີຍ. ສັກຫຼັກໃສ່ຂ້ອງ ແລ້ວກໍຂວ້າງກວາດ ແລ້ວກໍຢຽບ ໄດ້ມຸດໄດ໋. ໄດ້ມຸດໄດ໋ນາຍເອີຍ ໄດ້ມຸດໄດ໋. ຝົນຊິຕົກແລ້ວໄດ໋ນີ້ໄດ໋ ກ່ຽວເຮັດໄດ໋. ມຸດກໍມຸດເລີຍ ຢ້ານເຖິງບໍ່? ມຸດເອົາປາເນາະ. ບໍ່ໄດ້ປາຄໍ່ເມືອເຮັດໄດ້ຈັກໜ້ອຍບໍ່? ບໍ່ ເພິ່ນຈະເອົາຟືນນັ້ນລົງ. ເພິ່ນມີຫຼາຍຟືນຢູ່ນະ ເພິ່ນມີຫຼາຍຟືນຢູ່ນະ. ລາວເບິ່ງແຮ່ຂ້ອຍກໍ ລາວກໍເບິ່ງ. ບໍ່ໄດ້ແລ້ວ ສູບຢາກ່ອນຫະ. ຫ່າງລະ ຫ່າງແລ້ວ. ລຸ້ນດຽວນີ້ນີ້ກໍເບິ່ງກໍຫ່າງ. ເອີນະ ເວົ້າແລ້ວບໍ່ເຊື່ອ. ຂຶ້ນຈາກນ້ຳແລ້ວກໍສັ່ນວາບໆໂລດແລ້ວ. ປາກັ້ງ ປາກັ້ງ. ຢູ່ຫັ້ນຍັງມີຕໍ່ໄດ໋ຫະຢູ່. ໄພແລ້ວ ໄພແລ້ວ ໄພແລ້ວ. ຍັງຢູ່ໃນຫັ້ນແຫຼະ. ໂອ້ ໄປແລ້ວ ໄປແລ້ວ ທີມງານເຮືອໃບໄປແລ້ວ. ມາ ໄປເດີ ໄປເດີ. ສູບຢາກ່ອນ ເອົາໃຈເຢັນໆກ່ອນ. ອັນນີ້ຄືທ່າກົກກະເຫຼືອງພີ່ນ້ອງເນາະ ກໍຄືວັງຫີນ. ຈຸດນີ້ນີ້ແຕ່ກ່ອນລະຍາມຝົນລະມີປາກແປວຢູ່ສາມແປວເນາະ ຢູ່ຈຸດນີ້ແຫຼະ ແຕ່ວ່າຍາມນີ້ເພິ່ນອັດເນາະ. ບ່ອນຫາຢູ່ຫາກິນຢູ່ແຂວງຄຳມ່ວນກໍຄືຈຸດນີ້ກໍຖືວ່າບໍ່ແຫ້ງເນາະພີ່ນ້ອງເນາະ. ນີ້ ເປັນໄດ ທັນບໍ່? ໂອ້ຍ ມາສູບຢາກ່ອນ ດີໃຈກ່ອນ. ບໍ່ທັນລະ. ຈຸດນັ້ນລະໜອງກາງຫັ້ນນະ ໜອງໃຕ້ ໜອງກາງ ຢາກຂຶ້ນໄປຫັ້ນກໍປາກຄັນທົດ ແລ້ວກໍປາກໜອງເທົາຫັ້ນເດ້ ບ່ອນຜາສາມແວັກ. ມື້ນີ້ບ່າວແປງມາຫາຢູ່ຫາກິນພີ່ນ້ອງເນາະ ກະມາເບິ່ງຕິດຕາມຊົມວ່າຊິເປັນແນວໃດເນາະ ມື້ນີ້ຊິໄດ້ຫຼືບໍ່ໄດ້. ມືດຝົນກໍມາແລ້ວພີ່ນ້ອງ ເຂົ້ານາແຊງເພິ່ນກໍເລີ່ມກົ້ມແລ້ວເນາະ ກົ້ມຊຸ່ມແລ້ວ ກົ້ມຊຸ່ມແລ້ວພີ່ນ້ອງ. ແຕ່ເກົ່າລະມີແຕ່ກໍໄຜ່ ກໍໜໍ່ໄມ້ ນ້ຳມັນ ດຽວນີ້ເປັນໄຮ່ນາແລ້ວເດ້ພີ່ນ້ອງເອີຍ ບໍ່ຄືເກົ່າເດ້. ເພິ່ນເອົາລົດໄຖນີ້ດູດຂຶ້ນນ້ຳໃສ່ເຂົ້າ. ຂົ້ານາແຊງເນາະ ແຕ່ວ່ານາປີລະເຮັດບໍ່ໄດ້ເນາະພີ່ນ້ອງເນາະ ເພາະວ່າມັນນ້ຳຫຼາຍ ນ້ຳຖ້ວມໝົດທີບ. ໄດ້ມາຫາຢູ່ຫາກິນມື້ນີ້ກໍໄດ້ຖ່າຍວິວໃຫ້ພີ່ໃຫ້ນ້ອງເບິ່ງເນາະ ທີ່ວ່າຢູ່ທາງຕ່າງປະເທດ ປະເທດໃດກໍແລ້ວແຕ່ເນາະ ພາກເຖິງເນາະ ເຂົ້າມາຕິດຕາມເປັນກຳລັງໃຈເຮັດຄລິບຕໍ່ໄປພີ່ນ້ອງ. ຕິດຕາມເບິ່ງວ່າຊິເປັນແນວໃດພີ່ນ້ອງ. ພີ່ ທ່ອງເຄື່ອງຢູ່ພີ່ ໃຊ້ປາໄດ້ຫຼາຍເຕີບບໍ່? ຫຼາຍ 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 ຫຼາຍເນາະ. ນີ້ ພໍດີພໍລາບເນາະ ພໍລາບ ຝົນຕົກແລ້ວ. ງາມ ເຂົ້ານາແຊງເພິ່ນ ແຕ່ກ່ອນລະມີແຕ່ປ່າໜໍ່ໄມ້ເນາະ ເພິ່ນເຮັດນາແຊງນີ້ ຖືວ່າໄດ້ເຂົ້າກ່ອນນາປີເພິ່ນວ່າ. ກຳລັງອອກຊຸມແລ້ວ ຊຸມແລ້ວ ຢາຍຫຼັກມອງແລ້ວນີ້ ບາງອັນກໍສຸກແລ້ວພີ່ນ້ອງ. ເປັນທົ່ງນາໝົດແລ້ວພີ່ນ້ອງ ໃສ່ເນາະ ເດ ທາງມາກໍໄດ້ ເຂົ້ານາແຊງ ແຕ່ວ່ານາປັງ ນາປີລະເຮັດບໍ່ໄດ້ເນາະ ເພາະວ່າມັນນ້ຳຫຼາຍ. ແກ້ໂຕໄດ້ແຕ່ນາແຊງເນາະພີ່ນ້ອງ ສະອອນເຂົ້າງາມ ປີໜຶ່ງໄດ້ 70-80 ນີ້ຖືວ່າບໍ່ອຶດເດ້ພີ່ນ້ອງເອີຍ ອຶດເຂົ້າໄດ໋. ເບິ່ງໃນເຂົ້ານີ້ ງາມອີ່ຫຼີ ເຂົ້າເພິ່ນງາມອີ່ຫຼີປີນີ້. ເພຍແຕ່ຢາກດຳຖີ່ໜ້ອຍໜຶ່ງເນາະ ເຮັດດຳສຽງຫ່າງ ໂອ້ ໂອເຄເລີຍຄັກ. ວິວອະລັງການເລີຍພີ່ນ້ອງ. ຝົນຕົກລະໄຄແຕ່ມີຖຽງຫຼົບ. ໂອ້ຍ ທາງກະຈັກຊິອອກໄດ້ຫຼືບໍ່ໄດ້ລະບາດ ຕາຍໂລດ. ຝົນຕົກຫ້າມເຂົ້ານາ. ງາມ ເຂົ້ານາແຊງເພິ່ນ ແຕ່ກ່ອນລະມີແຕ່ປ່າໜໍ່ໄມ້ເນາະ ເພິ່ນເຮັດນາແຊງນີ້ ຖືວ່າໄດ້ເຂົ້າກ່ອນນາປີ. ກຳລັງອອກຊຸມແລ້ວ ຊຸມແລ້ວ ຢາຍຫຼັກມອງແລ້ວນີ້ ບາງອັນກໍສຸກແລ້ວພີ່ນ້ອງ. ເປັນທົ່ງນາໝົດແລ້ວພີ່ນ້ອງ ໃສ່ເນາະ ເດ ທາງມາກໍໄດ້ ເຂົ້ານາແຊງ ແຕ່ວ່ານາປັງ ນາປີລະເຮັດບໍ່ໄດ້ເນາະ ເພາະວ່າມັນນ້ຳຫຼາຍ. ແກ້ໂຕໄດ້ແຕ່ນາແຊງເນາະພີ່ນ້ອງ ສະອອນເຂົ້າງາມ ປີໜຶ່ງໄດ້ 70-80 ນີ້ຖືວ່າບໍ່ອຶດເດ້ພີ່ນ້ອງເອີຍ ອຶດເຂົ້າໄດ໋. ນີ້ໃນເຂົ້ານີ້ ງາມອີ່ຫຼີ ເຂົ້າເພິ່ນງາມອີ່ຫຼີປີນີ້. ເພຍແຕ່ຢາກດຳຖີ່ໜ້ອຍໜຶ່ງເນາະ ເຮັດດຳສຽງຫ່າງ ໂອ້ ໂອເຄເລີຍຄັກ. ວິວອະລັງການເລີຍພີ່ນ້ອງ.